ຖາມກັນຕໍ່ໜ້າ ແລະກະຫຼິ້ນລະຄອນກັນແບບຣັດເຊຍຫັ້ນນະ ເຮັດແບບຣັດເຊຍ. ຊ່ອງຝຣັ່ງເສດນະເຮັດແບບຣັດເຊຍ ແບບດຽວກັນ. ນັ້ນແຫຼະ ຢ້ານປູຕິນຄົນດຽວ. ຖາມວ່າ ທຳເກັ່ງແຕ່ກວ່າໝູ່ ແຕ່ຢ້ານວ່າຕິ ໂອ້ ຢາກຫົວຕໍ່ ຖ້າທຳຢ້ານປູຕິນ. ມັນເປັນການເມືອງ ຊິບອກໃຫ້ເຈົ້າ ຄຳແກ້ມມົນຕີ. ອັນຕາທຳກັບປູຕິນນີ້ນະ ລາວກໍບອກປູຕິນແລ້ວເດ້ວ່າເສືອກະດາດ ແຕ່ລາວດຶງປູຕິນໄວ້ຫັ້ນ ບໍ່ຢາກໃຫ້ເກີດສົງຄາມໂລກ ບໍ່ຢາກໃຫ້ເກີດອັນສົງຄາມອັນນິວເຄລຍ ເພາະວ່າບັກປູຕິນຖ້າມັນໝົດອາວຸດແລ້ວ ມັນໝົດທາງໄປແລ້ວ ໝາຈົນຕອກ ມັນໃຊ້ນິວເຄລຍ. ລາວກໍຫຼີກລ່ຽງໂຕນັ້ນ ເພື່ອເຊບຊີວິດຂອງຄົນຢູໂຣບ ເຂົ້າໃຈແລ້ວບໍ່? ແຕ່ຖາມວ່າອາເມລິກາກັບອັນຕາທຳນີ້ ປູຕິນບໍ່ກ້າດອກ ບໍ່ກ້າຊິປະກາດສົງຄາມກັບອາເມລິການີ້ນະ. ເຮົາກໍຮູ້ກັນຢູ່ແລ້ວວ່າປູຕິນບໍ່ກ້າເຮັດສົງຄາມກັບອາເມລິກາ. ອີຕາທຳກໍເອົາພົມແດງມາປູໃຫ້ປູຕິນມາເຈລະຈາຫຼຸດສົງຄາມກັນຢູ່ໃນອັນ ໃນກຣີນແລນ. ເຈົ້າຊິຕາຍຍ້ອນກຣີນແລນຫັ້ນບໍ່? ກຣີນແລນ ອາເມລິກາມັນຢູ່ຫັ້ນຕັ້ງແຕ່ດົນ ຕັ້ງແຕ່ພຸ້ນ ເຂົາເຊັນມາຕັ້ງແຕ່ສົງຄາມໂລກຄັ້ງທີ 2 ອາເມລິກາຢູ່ຫັ້ນໄດ້ເບິດ. ເຈົ້າຊິເອົາທະຫານມາຢູ່ເທົ່າໃດກໍໄດ້ ເຂົາຊິປະກາດກໍໄດ້ ເຂົາຊິບໍ່ປະກາດກໍໄດ້ ອາເມລິກາເຮັດໄດ້ທຸກຢ່າງໃນຫັ້ນ ມີສິດເຮັດໄດ້ທຸກຢ່າງ ມີສິດຄ້າຂາຍ ມີສິດຂະຫຍາຍ ມີສິດອັນຂໍສຳປະທານໄດ້ເບິດໃນຫັ້ນນະ. ອາເມລິກາຢູ່ມາດົນ ແຕ່ເປັນຫຍັງເຈົ້າຊິມາຕາຍຕອນນີ້? ເຈົ້າຢາກໄປຕາຍຕອນນີ້? ຖາມວ່າອັນຈີນເອົາຕິເບດເດ້ ພວກເຈົ້າຄືບໍ່ເຫັນຢາກຕາຍນຳ? ມີພວກໃດແດ່ຢາກໄປຕາຍນຳ ອັນ ຊອຍດາໄລລາມະຫັ້ນນະ? ມີບໍ່? ຈີນເອົາຕິເບດທີ່ປະເທດຕິເບດຫັ້ນນະ ມີຜູ້ໃດຢາກໄປຕາຍນຳດາໄລລາມະ ຢາກໄປຊ່ອຍລາວແດ່? ອັນພວກເຈົ້າປາກເກັ່ງຫຼາຍນະ ໄປເບິ່ງເບິ່ງດູ ມີຈັກປະເທດຊິໄປຕາຍຊ່ອຍດາໄລລາມະຫັ້ນນະ? ທັງນົບທັງໄຫວ້ ທັງເວົ້າສັນຕິພາບອົງດາໄລລາມະ ດຽວນີ້ລືມໄປແລ້ວ. ມີແຕ່ອາເມລິກາປະເທດດຽວທີ່ເວົ້າເລື່ອງດາໄລລາມະ. ດຽວນີ້ເປັນຫຍັງເຂົາຈັ່ງເປັນຈັ່ງຊັ້ນ? ຂ້າພະເຈົ້າວ່າຕາທຳມາໂປຣໂວກດີແລ້ວ ໃຫ້ເຫັນທ່າແທ້ຂອງຄົນ. ຂ້າພະເຈົ້າມັກຕາທຳເດ້ ເອົາແບບນີ້ແຫຼະ ເອົາແບບຕາທຳນີ້ແຫຼະ. ໃຫ້ຄຶດເອົາ ໃຫ້ຄຶດເອົາໂລດ ພີ່ນ້ອງ. ຕາທຳລາວບໍ່ຕາຍແລ້ວ ລອບສັງຫານເທື່ອໜຶ່ງແລ້ວ ຕອນເລືອກຕັ້ງກໍຢາກຂ້າລາວ ບໍ່ໃຫ້ລາວຂຶ້ນອຳນາດ ຜົນປະໂຫຍດຈົນວ່າເຖິງກະຈ້າງຄົນມາລອບສັງຫານ. ຕາທຳລາວຮູ້ຜູ້ໃດເຮັດຫຍັງນະ ລາວຮູ້ ແຕ່ລາວບໍ່ເວົ້າ. ພວກລອບສັງຫານກັບພວກເສຍຜົນປະໂຫຍດ ເຂົ້າໃຈແລ້ວບໍ່? ແລະເຈົ້າສົ່ງເສີມແບບລອບສັງຫານບໍ່ ທ່ານດຽວນີ້? ເຈົ້າສົ່ງເສີມແບບນັ້ນ. ອັນເອົາແບບລອບສັງຫານນະ ມັນກະ ຜູ້ໃດກໍຊິລອບສັງຫານ ບໍ່ພໍໃຈຜູ້ໃດກໍຊິໄປລອບສັງຫານເບິດຊັ້ນບໍ? ຕ້ອງເບິ່ງຄັກໆເດີ ໃຫ້ເບິ່ງຄັກໆເດີທ່ານເດີ. ຖ້າຂ້ອຍບໍ່ພໍໃຈເຈົ້າ ຂ້ອຍຊິໄປລອບສັງຫານເຈົ້າ, ຂ້ອຍບໍ່ພໍຜູ້ນີ້ກໍໄປລອບສັງຫານເບິດ. ໂອ້ ໃນໂລກນີ້ກໍຊິຢູ່ກັນໄປເຮັດຫຍັງລະ? ຂ້າກັນຕິ ເອົາປືນມາຊາດກັນໂລດຕິ. ອ້າວ ອີກບໍ່ນານຈີນກຳລວມລາວ ຈົບ. ກໍໃຫ້ມັນກຳໄປໂລດແຫຼະ ໃຫ້ມັນກຳໄປໂລດແຫຼະ ວ່າພວກເຈົ້າບໍ່ແມ່ນຄົນນະ. ພວກເຈົ້າມັກທາງນັ້ນເດ ກໍເອົາທາງນັ້ນແຫຼະ ມັນກຳໄປໂລດ. ໄປເປັນຈີນໂລດ ພວກເຈົ້ານະໄປໂລດເດີ. ເອົາບໍ ພວກເຈົ້າມັກແນວນັ້ນກໍເອົາແບບນັ້ນແຫຼະ. ກອງທັບການາດາທົນພຽງ 2 ມື້ ຖ້າທຳຕ້ອງການ. ການາດາບໍ່ກ້າສູ້ດອກ. ຂ້າພະເຈົ້າຟັງປະຊາຊົນເຂົາ ເຂົາບໍ່ເຮັດເສິກກັບອາເມລິກາດອກ. ບໍ່ແມ່ນ. ເພາະວ່າລົມຫາຍໃຈທຸກມື້ນີ້ ຄົນການາດານະ ຂ້າພະເຈົ້າຖາມເບິ່ງເບິດບໍລິສັດນີ້ນະ ໄດ້ເງິນຈາກອາເມລິກາເບິດ, ໄດ້ເງິນຈາກ Google ໄດ້ເງິນຈາກ AI ໄດ້ເງິນຈາກຕ່າງໆ ໄດ້ຈາກອາເມລິກາເບິດ. ຄົນການາດາໄດ້ເງິນຈາກອາເມລິກາ ໄດ້ຫຼາຍທີ່ສຸດຈາກອາເມລິກາ ຄົນການາດາ ແລະ ໄດ້ເດຟິຊິດຂອງອາເມລິກາອີກ ໄດ້ປຽບອາເມລິກາຕັ້ງເທົ່າໃດເທົ່າ. ການາດາເສຍເສິກ ຄົນການາດາພ້ອມຊິຕາຍເນາະ. ຂ້າພະເຈົ້າໄປຖາມປະຊາຊົນການາດາ ເຂົາບໍ່ໄດ້ຢາກເຮັດເສິກໃດ໋ ບໍ່ມີໃດ໋. ມີພວກບໍ່ມັກຫັ້ນນະ ພວກບໍ່ມັກຫັ້ນແມ່ນ ແຕ່ວ່າບັດຊິໃຫ້ຕາຍນີ້ບໍ່ຕາຍໃດ໋. ຖາມວ່າຄົນຝຣັ່ງນະ ລຸງໂພ ມີຈັກຄົນຊິໄປຕາຍ? ມີບໍ່? ລູກຫຼານເຈົ້າກໍຊິໄປບໍ່ ຊິໄປຕາຍເຮັດເສິກກັບອາເມລິກາ ຕາຍແທນອັນເກາະກຣີນແລນຫັ້ນນະ ມີບໍ່? ຂ້ອຍຢາກຖາມແດ່ ມີຈັກຄົນ? ມີແຕ່ມາກຣົງກັບເລິກກອກນູຫັ້ນຊິໄປຕາຍນະ. ອັນນັ້ນແຫຼະ ຕ້ອງເວົ້າໃຫ້ມັນຊັດເຈນ ທ່ານເດີນີ້ ຕ້ອງເວົ້າໃຫ້ມັນຊັດເຈນ. ອາເມລິກາກັບປູຕິນນະ ເຂົາພະຍາຍາມຊອບລົງ ພະຍາຍາມໃຫ້ມັນຜ່ອນລົງ ບໍ່ໃຫ້ເກີດສົງຄາມນິວເຄລຍນີ້ນະ. ເຂົາພະຍາຍາມຕໍ່ລອງກັບຣັດເຊຍ. ຂ້າພະເຈົ້າເຂົ້າໃຈວ່າຣັດເຊຍນະມັນໂຫດເດ້ ມັນຫ້ຽມເດ້ ເປັນຜະເດັດການເດ້. ແຕ່ທຳລາວຢາກຢຸດສົງຄາມ ແຕ່ມັນຢຸດບໍ່ໄດ້. ລາວພະຍາຍາມເຕັມທີ່. ຄັນຊິເວົ້າແລ້ວແຕກກໍແຕກເທົ່ານັ້ນ. ຂ້າພະເຈົ້າກໍລືມຢູເຄຣນໄປແລ້ວ ໃຫ້ເຂົາສູ້ເອງເຂົາ. ຝຣັ່ງກັບອັງກິດໄປປົກປ້ອງຢູເຄຣນເອົາ ເພາະວ່າຢູ່ແຖວນັ້ນເປັນຄວາມຮັບຜິດຊອບຝຣັ່ງເດ້ ກັບອັງກິດເດ້ ກັບເຢຍລະມັນເດ້ ກໍຮັບຜິດຊອບເອົາເອງ. ທຳກໍຖອນອອກມາ ຖອນນີ້ດີ ຂ້າພະເຈົ້າກໍນິຍົມໃຫ້ຖອນເດ້ ຖອນຊະ ເພາະວ່າເຂົາບໍ່ມັກເດ້ ໄປປົກປ້ອງເຂົາອີ່ຫຍັງ. 50, 60, 70 ປີ ອາເມລິກາຄຸ້ມຄອງກະລາຫົວເຂົາໄວ້ນະ ເຂົາຍັງບໍ່ໄດ້ຂອບໃຈ ຢູ່ໄປເຮັດຫຍັງ? ໜີ. ເອົາທະຫານໜີໄປຈ່າຍເຮັດຫຍັງ? ໄປຈ່ອຍເພື່ອຄວາມໝັ້ນຄົງຂອງເຂົາ. ຝຣັ່ງດ່າທຸກມື້ ໄປຢູ່ເຮັດຫຍັງ? ໃຫ້ຝຣັ່ງຫັ້ນໄປປົກຄອງນະ ໃຫ້ຝຣັ່ງຫັ້ນໄປຄຸ້ມຄອງ ໃຫ້ມັນໄປຄືດຽນບຽນຟູຫັ້ນນະ. ວ່າເຂົາຕີແຕກແລ້ວນັ້ນ ຍອມຈຳນົນ ເມົາເຫຼົ້າວາຍ. ຜູ້ນຳນາຍພົນກຳລັງເມົາເຫຼົ້າວາຍກັບຜູ້ສາວ ກັບຜູ້ສາວຫວຽດ. ຜູ້ສາວຫວຽດເອົາເຂົ້າມາມົ້ວສຸມກັນຢູ່ໃນດຽນບຽນຟູ. ບັກໂຮຈິມິນຈັດການ ໂອ້ຍ ແຕກທັບຊະເລີຍ. ນັ້ນ ອັນນັ້ນຄືຝຣັ່ງເດີ. ຜົມວ່າຝ່າຍຕົງກັນຂ້າມທີ່ນັກພະຍາຍາມບິດເບືອນ ແຕ່ປ່ອຍຂ່າວໃຫ້ຄົນແຕກຕື່ນ. ນັ້ນແຫຼະ ນັ້ນແຫຼະ ທະນາພອນ. ຄວາມຈິງເປັນອີກເລື່ອງໜຶ່ງ ແຕ່ຄວາມບິດເບືອນເປັນອີກເລື່ອງໜຶ່ງ. ຂ້າພະເຈົ້າຢາກໃຫ້ມັນເກີດເດນີ້ ສົງຄາມໂລກ, ຢາກເຫັນໜ້າຝຣັ່ງເກີດສົງຄາມໂລກນີ້ນະ. ຂ້າພະເຈົ້າຢາກເຫັນວ່າບັກໃດຊິໄປຕາຍ. ຢາກເຫັນໜ້າບັກຝຣັ່ງ ບັກເວົ້າເກັ່ງໆ, ຢາກເຫັນບັກຫົວຂາວຫັ້ນໄປເຮັດເສິກນະ. ບັກເດີວິນແປ້ງຫັ້ນນະ ຢາກເຫັນມັນເຮັດເສິກນະ, ໃຫ້ມັນໄປໂລດ. ມັນຈະເຮັດເສິກກັບອາເມລິກາ ມັນເຮັດໂລດ. ຂ້າພະເຈົ້າຊິໄປເຂົ້າຂ້າງໃດດອກ, ຊິນັ່ງເບິ່ງ. ມັນປາກໃຫຍ່ນະ. ດິບໂລມາຊີການເມືອງເຂົາກໍເວົ້າ, ເຂົາເວົ້າວ່າເຂົາຊິເອົາອັນນັ້ນອັນນີ້ ເຂົາກໍບໍ່ທັນໄດ້ເອົາ. ເຂົາເວົ້າຊື່ໆ ເຈົ້າຊິຕາຍແຫຼະ. ອາເມລິກາມັນຢູ່ຫັ້ນແລ້ວ ເຈົ້າພັດຊິຕາຍບໍ່ ຢູ່ບໍ່ເປັນນະ. ເຂົາບໍ່ໄດ້ເຮັດຫຍັງ, ອາເມລິກາເວົ້າຊື່ໆ. ເຂົາຊິໄປຕັ້ງແມ່ນຫຍັງ? ອັນອາວຸດພິເສດຊື່ໆ ເຂົາເວົ້າ, ເຂົາເວົ້າຂູ່ໂຊວຽດ, ເຂົາເວົ້າຂູ່ຈີນ ທີ່ຈິງແລ້ວນະ. ແຕ່ເຈົ້າຊິຕາຍ ເພາະວ່າເຈົ້າຫິວແສງ. ເຖົ້າມາກຣົງໃກ້ຊິໝົດອຳນາດແລ້ວ ຫິວແສງ, ຢາກຢູ່ໃນອຳນາດຕໍ່ ກໍເລີຍກໍ່ຄະດີສົງຄາມຂຶ້ນມາ. ເອົາເລີຍຝຣັ່ງເສດ, L'armée française, allez, allez vous battre à Greenland, allez vous battre, allez. ຂ້ອຍຢາກເຫັນອັນທະຫານຝຣັ່ງໄປຕາຍຢູ່ໃນຫັ້ນອີກນະ. ໄປແຫຼະ, ອາເມລິກາເຂົາຊິຢ້ານເຈົ້າແທ້ໆເນາະ. ຢູ່ບໍ່ຢູ່ເຈົ້າຢາກເຮັດເສິກກັບເຂົາ, ເຂົາກໍຕຽງເອົາເຈົ້າຕົວະ. ເຫັນບໍ່ລະ? ສີຈິ້ນຜິງກັບປູຕິນຄົງນັ່ງຫົວເລາະ. ເຂົາກໍອາດເວົ້າກັນແຫຼະ ສາມຄົນເຂົາ. ອາເມລິກາ ບັກສີກັບບັກປູຕິນມັນເວົ້າກັນຢູ່ແລ້ວ, ເຈົ້າບໍ່ຕ້ອງວ່າຄິດວ່າມັນຫົວຂວັນທຳເດີ. ສາມຄົນນີ້ມັນເຂົ້າຂ້າງທຳເດ້, ພວກເຈົ້າຕ້ອງເຂົ້າໃຈເດີ. ມັນເຂົ້າຂ້າງທຳໃດ໋, ເພາະວ່າມັນຕ້ອງການ stability ມັນຕ້ອງການການຜູ້ຄູ່ເຈລະຈາ, ມີແຕ່ສອງສາມຄົນເຂົາ. ຢູໂຣບຈະຕົກໄປ, ເພິ່ນວ່າເບິດຢູໂຣບ, ບັດໄປຟັງຄັກໆແລ້ວ ມັນມີຈັກປະເທດຊິໄປຕາຍຫັ້ນນະ? ເຢຍລະມັນສົ່ງທະຫານໄປສອງມື້, ມື້ທີສາມຖອນຄືນ. ມັນບໍ່ສາມັກຄີກັນ, ຢູໂຣບແຕກເອງ. ຖ້າເບິ່ງ ຄັນບໍ່ແມ່ນຄວາມຈິງນະ, ແຕກເອງ, ມີຕັ້ງແຕ່ມາກຣົງຢາກເຮັດເສິກ, ຢາກເຮັດເສິກກັບອາເມລິກາ. ຖາມວ່າປະເທດແດນມາກພ້ອມບໍ່ຈະເຮັດເສິກກັບອາເມລິກາ? ບໍ່. ແດນມາກມັນ ສຸດທ້າຍມັນກໍເຈລະຈາ, ຂໍຮ່ວມມືກັນເທົ່ານັ້ນແຫຼະ. ຖ້າເບິ່ງຄັນບໍ່ແມ່ນ ເຮັດ ສຸດທ້າຍແລ້ວ ເດນມາກກັບອາເມລິກາກິນນຳກັນ ຢູ່ນຳກັນ ຝຣັ່ງເສດໜ້າແຕກ. ການເມືອງອັນນີ້ແມ່ນຝຣັ່ງເສດໜ້າແຕກເດີ. ຖ້າເບິ່ງຄັນບໍ່ແມ່ນນະ ລອງເບິ່ງໂລດ. ຂ້າພະເຈົ້າຮູ້ຈັກຝຣັ່ງເສດມານີ້ບໍ່ແມ່ນມື້ນີ້ດອກ. ຢ່າງໜ້ອຍຕັ້ງແຕ່ຂ້າພະເຈົ້າເວົ້າພາສາຝຣັ່ງເສດເປັນໄປ ຕັ້ງແຕ່ 1973 ຂ້າພະເຈົ້າເວົ້າ ໂອ້ ບໍ່ແມ່ນແລ້ວ ຕັ້ງແຕ່ 1968 ຂ້າພະເຈົ້າເວົ້າພາສາຝຣັ່ງເສດເປັນ. ຟັງພາສາຝຣັ່ງເສດເຂົ້າໃຈນີ້ນະ ຮູ້ຈັກຂອງມັນຢູ່ແລ້ວນີ້ນະ ຮູ້ຈັກເລື່ອງມັນຢູ່ແລ້ວນີ້ນະ. ເຫັນບໍ່? ຄັນຢາກເຂົ້າໃຈຄັກໆ ໄປຟັງເດີ ຂ້າພະເຈົ້າເອົາເຈົ້າຊີວິດປາກເປັນອອກມານະ. ເຈົ້າຊີວິດປາກເປັນ ໂອມົງກຸດປາກເປັນ ຝຣັ່ງຟັງແລ້ວຫູແຕກ ຟັງເອົາໄວ້. ຝຣັ່ງເສດໄປຈັດການ ບັດເຈົ້າຊີວິດຕາຍ ຈະໄດ້ຜົນປະໂຫຍດໃນລາວ. ບັດເຈົ້າຊີວິດເຂົາຈັບໄປ ມັນບໍ່ຮ້ອງຫາພໍ່ຄວາມ ມັນບໍ່ທວງຫາພໍ່ຄວາມເດີ. ໄປຕາຍຢູ່ໃສລະ? ບັດຊິເວົ້າ ພັດເວົ້າບັກມາດູໂຣວ່າກົດໝາຍໂລກວ່າຊັ້ນ. ບັດເຈົ້າຊີວິດເຂົາຈັບໄປ ບໍ່ມີກົດໝາຍໂລກໃດ. ຝຣັ່ງເສດບໍ່ເຄີຍເວົ້າກົດໝາຍໂລກ. ເຂົາຈັບຜະເດັດການລູກນ້ອງມັນໄປເດ້. ບ່ອນທຳມາຫາກິນມັນຢູ່ຫັ້ນເດ້. ມັນເລີຍເວົ້າວ່າກົດໝາຍໂລກ. ມີກົດໝາຍໂລກແຕ່ຕອນມັນຢາກໄດ້ ຕອນມັນຢາກມີຜົນປະໂຫຍດ. ເບິ່ງເອົາໂລດພີ່ນ້ອງ, ຂ້າພະເຈົ້າເບິ່ງຝຣັ່ງມາຄືນນີ້ເບິດຄືນ. ເບິ່ງຊ່ອງຝຣັ່ງທຸກຊ່ອງ, ຂ້າພະເຈົ້າໄລ່ເບິ່ງທຸກຊ່ອງ. ແບບດຽວກັນໝົດ ເຊມສະຕາຍ. ຄັນຜູ້ໃດ ເພິ່ນເຊີນຄົນມາ, ຄັນຜູ້ໃດໄປຊິເວົ້າຂັດໃຈເພິ່ນ, ເພິ່ນຢຸດເຂົາໂລດໃດ໋, ໂຄສົກຫັ້ນໃດ໋, ຢຸດໄວ້ໂລດ, ບໍ່ໃຫ້ເວົ້າໃດ໋. ມັນບໍ່ແມ່ນລີບໂອປິນິຍົງອັນນັ້ນ, ເຂົາເວົ້າບໍ່ໄດ້, ຄັນເວົ້າແລ້ວເພິ່ນຕັດໂລດ. ແມ່ນຝຣັ່ງເສດເປົ່າປັ່ນ ພີ່ນ້ອງ. ນີ້ແຫຼະ ບໍ່ແມ່ນຂ້າພະເຈົ້າກຽດຝຣັ່ງເດີ, ທີ່ຈິງແລ້ວຂ້າພະເຈົ້ານີ້ໂປຣຝຣັ່ງເສດໂອດີບີເດ້. ຍ້ອນວ່າຂ້າພະເຈົ້າມັກພາສາເຂົາ. ແຕ່ວ່າຂ້າພະເຈົ້າບໍ່ຢາກໄປຢູ່ຝຣັ່ງເສດ. ຍ້ອນຫຍັງ? ຂ້າພະເຈົ້າໄປ 10 ເທື່ອແລ້ວຝຣັ່ງເສດນະ, ບໍ່ຢາກຢູ່. ອັນນີ້ແຫຼະ ຜູ້ໃດຢາກຮູ້ຈັກວ່າ hypocrite, la politique française est hypocrite. ຟັງເອົາ, ມຶງຟັງກູໄວ້. C'est vraiment l'hypocrite, l'hypocrisie. ອັນນີ້ນະ ມັນເວົ້າເອົາແຕ່ມັນ. ຝຣັ່ງເສດຍຶດເອົາເກາະດອນບ່ອນອື່ນທົ່ວໂລກນີ້ມາເປັນເກາະຕົວເອງກໍບໍ່ໄດ້ອຶດ. ເປັນຫຍັງເອົາທຸງກາໝາກບານມາກັ້ງໃນບ່ອນເຈົ້າຊີວິດຫັ້ນບໍ? ເພາະວ່າເພິ່ນຖືກຈັບ. ເຈົ້າຊີວິດຖືກຈັບ ເພິ່ນອອກມາບໍ່ໄດ້, ຊາກສົບກໍບໍ່ເຫັນ, ກະດູກກໍບໍ່ເຫັນ, ຫົວກໍບໍ່ເຫັນ. ເພິ່ນເລີຍອອກມາເວົ້າພາຍໃຕ້ທຸງອັນນັ້ນແຫຼະ. ເພິ່ນໃຫ້ເຈົ້າໄປປົດປ່ອຍທ່ານໂດນີ. ເພິ່ນລໍຖ້າໃຫ້ເຈົ້າໄປປົດປ່ອຍເພິ່ນ. ເພິ່ນບອກ libérez-moi, libérez-moi, sauvez-moi ເພິ່ນເວົ້າ. ເພິ່ນ appelle à la détresse, ເພິ່ນ appelle au secours. ຂ້ອຍເຮັດອອກມາໃຫ້ມັນມີສັນຍານໄດ໋, ພວກເຈົ້າບໍ່ຈັກຫວາ? ດີແລ້ວບໍ່ຮ່ວມກັບຢູໂຣບຫັ້ນນະ, ເພາະວ່າຢູໂຣບດ່າເຂົາເດ້. ຢູໂຣບອັງຕີອາເມລິກັນນີ້ບໍ່ຕ້ອງຮ່ວມ. ບໍ່ຕ້ອງຮ່ວມ. ອາເມລິກາເຂົາມີເຂົ້າກິນດອກນາ, ເຊື່ອນີ້ລຸງໂພ. ເຈົ້າບໍ່ຕ້ອງຫ່ວງດອກເດີວ່າຢ້ານອາເມລິກາບໍ່ມີເຂົ້າກິນຫັ້ນນະ. ຢູໂຣບແມ່ນໃຜ? ຢູໂຣບກໍແມ່ນລູກປະສົມ. ບໍ່ໄດ້ແມ່ນຄົນຝຣັ່ງ 100% ດອກ, ຢູໂຣບກໍໄດ້. ເປັນຫຍັງຈຶ່ງເອົາທຸງໝາກບານ? ເອົ້າ ກໍຍັງວ່າເຈົ້າຊີວິດຖືກຈັບຢູ່ໃນທຸງໝາກບານອັນນັ້ນ. ເພິ່ນມາປະກາດໃນທຸງໝາກບານນັ້ນ ເຈົ້າຟັງວ່າເພິ່ນຖືກຈັບ, ເຈົ້າບໍ່ມັກໃຫ້ເພິ່ນຢູ່ໃນທຸງໝາກບານ, ເຈົ້າກໍໄປປົດປ່ອຍເພິ່ນ ແລ້ວໄປເອົາເພິ່ນມາແຫຼະ. ຂ້ອຍກໍເຮັດມີຄວາມໝາຍຂອງຂ້ອຍ. ເຈົ້າບໍ່ຢາກໃຫ້ທຸງເພິ່ນບານ ແລະເພິ່ນຝັງຢູ່ໃນດິນ, ເຈົ້າບໍ່ເຫັນເອົາເພິ່ນຂຶ້ນມາ, ທ່ານໂດນີ. ໄປຊ່ອຍເພິ່ນແມ້. ເພິ່ນອອກມາຮ້ອງເລີຍເດ້. ເຈົ້າຊີວິດນັ້ນນະ, ດຽວຊິເປີດໃຫ້ອີກນີ້ໆ, ຂ້ອຍທຸງໝາກບານໃຫ້ເຈົ້າເບິ່ງນີ້ນະ. ເພິ່ນບອກເດ້ນີ້, ເຈົ້າຊ່ອຍເພິ່ນແມ້. ເພິ່ນຖືກຈັບເດ້. ເພິ່ນບໍ່ໄດ້ຮັບຄວາມເປັນທຳເດ້. ເຈົ້າໄປຊ່ອຍເພິ່ນ. ວ່າເປັນຫຍັງຈັ່ງເອົາທຸງໝາກບານໃສ່? ຄັນເຈົ້າຢາກຮູ້ຈັກເຫດຜົນກໍເບິ່ງໂຕນີ້. ຊິຍາກຫຍັງ? ງ່າຍໆເດີ້.